ໝົກໜາກ່ອນພີ່ນ້ອງເອີຍ ໝົກຕ່ຳທີ່ມັນມຸງຍາກ ຕອກຕະປູຍາກໝົກນີ້. ບ້ານໜອງໄມ້ພີ່ນ້ອງເອີຍ. ເອົາເວີຍ ວາງ. ຄ່ອຍມຸງຄ່ອຍໄປພີ່ນ້ອງເອີຍ. ຮະ? ສັ່ນບໍ່? ສັ່ນ. ເອີ ໝໍ້ນີ້ນີ້ຄືຊິແມ່ນໂຕເຊຍຫັ້ນ. ໂອເຄ ໂອເຄ. ໝໍ້ນີ້ໂຕເຊຍ. ມຸງໄດ້ແລ້ວດ້ານໜຶ່ງ ດ້ານສົ່ງອອກໜ້າທາງພີ່ນ້ອງ ຖືວ່າງາມ. ໂອເຄພີ່ນ້ອງເອີຍ ມື້ນີ້ກໍມາຢູ່ເຮືອນນ້ອງໄມ້ຄືເກົ່າພີ່ນ້ອງ ຊິໄດ້ເລີ່ມມຸງແລ້ວພີ່ນ້ອງມື້ນີ້. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຮັບຊົມຄລິບ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບທີ່ເຂົ້າສູ່ຊ່ອງບ່າວນາຄືເກົ່າພີ່ນ້ອງ. ມື້ນີ້ເຮົາກໍຊິໄດ້ເລີ່ມມຸງພີ່ນ້ອງເອີຍ. ໄປຮັບຊົມເບິ່ງຂັ້ນຕອນເພິ່ນມຸງເລີຍພີ່ນ້ອງ. ເລີ່ມສັງກະສີຄົບບາດນີ້. ເລີ່ມມຸງໝົກໜາກ່ອນພີ່ນ້ອງເອີຍ ໝົກຕ່ຳທີ່ມັນມຸງຍາກ ຕອກຕະປູຍາກໝົກນີ້. ບ້ານໜອງໄມ້ພີ່ນ້ອງເອີຍ. ໂອ້ຍ ຍ້ອນແສງ ຍ້ອນແສງຝັ່ງນີ້ພີ່ນ້ອງເອີຍ. ຂັ້ນຕອນເລີ່ມມຸງພີ່ນ້ອງເອີຍ. ເກັບປະຢູ່ເທິງກັນກ່ອນກໍໄດ້ນະ. ເບິ່ງຂັ້ນຕອນນີ້ພີ່ນ້ອງເອີຍ. ເອີ ເສຍວາງເວີຍ ເສຍທິດ ເສຍວາງເວີຍ. ເບິ່ງຂ້າງນີ້ຄືວ່າໂອເຄພີ່ນ້ອງເອີຍ ໝົດເຮືອນນີ້ໄດ້ເລື່ອງງາມ. ຫຼາຍໆຄົນມາເຫັນເຂົາກໍຍ້ອງວ່າງາມ ຊົງເຮືອນນີ້ ບໍ່ເຄີຍມີໃນບ້ານພໍຫຼັງເລີຍເດີພີ່ນ້ອງ. ນີ້ຈະມີຫຼັງແລກໝົດຊົງແບບນີ້ພີ່ນ້ອງ. ໃສ່ພັນໂທເດີ ພັນໂທຂຶ້ນມາ ພັນໂທ ພວກນັກສະແດງເດີ ພວກພະເອກຂຶ້ນມາເດີ ພັນເອກ ພັນໂທ ສາຍໄຟເດີ ເອົາໝູອ້ວນ ສາຍໄຟເອົາຂຶ້ນມານະ. ເອົາເວີຍ ວາງ. ເຮີ້ຍ ຢ່າຟ້າວເປີດ ວາງ ຖ່າຍຄລິບໄປ ຢ່າຟ້າວເປີດ ເຮີ້ຍ. ມາເບິ່ງເບື້ອງເທິງພີ່ນ້ອງເອີຍ ຊ່າງເພິ່ນກຳລັງມຸງ ເລີ່ມເປັນແຜ່ນແລກພີ່ນ້ອງ ມຸກໜາ ເສົາໂສ້ມຸກໜາ. ນຳມາວາງເຫັນບໍ່? ເບິດສອງອັນບໍ່? ວາງ ວາງໜ້ອຍ ວາງໜ້ອຍ. ຄ່ອຍມຸງຄ່ອຍໄປພີ່ນ້ອງເອີຍ. ຮະ? ບໍ່ຖືກໝໍ້ນີ້ ສັ່ນບໍ່? ສັ່ນ. ໝໍ້ນີ້ນີ້ຄືຊິແມ່ນໂຕເຊຍຫັ້ນ. ໂອເຄ ໂອເຄ. ໝໍ້ນີ້ໂຕເຊຍ. ໃສ່ແມັດເດ້ ແມັດເດ້ ແມັດນຳໃສ່. ໂຕນີ້ເຫຼືອ ບໍ່ແມ່ນ ໂຕນີ້ກໍຊັ້ນເທິງ. ເຫຼືອອີກ. ເອີ ໂຕຊັ້ນເທິງໂຕນີ້. ໂອ້ ແມ່ນອີກນະເອີຍ ບໍ່ໄດ້ບໍ່ໂຕນີ້. ເອົາແມ່ນ. ງາມພີ່ນ້ອງເອີຍ. ຊ່າງຮິນເລີພຸ້ນ ເຂົາຕັດມັນຊ່າງກໍຖືວ່າຈົບຂ່າວໂລດນະ. ຄັນຈະຕັດບໍ່ຊາກນີ້ ຈະຈຳເປັນແຫຼະໃສ່ໂຕເຊືອກ. ໂອ້ຍ ຄັນວ່າຈົບຮິນເລີນີ້ອັນຕະລາຍເລີຍ. ອັນຕະລາຍເດ້ ຄັນຈົບຮິນເລີເອີຍ. ຖ້າພີ່ຫົວຮ້ອນໂລດນະ ຄັນຈົບຮິນເລີ. ອັນຕະລາຍ. ເບື້ອງລຸ່ມກໍສົ່ງຕະປູພີ່ນ້ອງ ຊິກົບແປ້ນສົ່ງຕະປູລົງ ມຸງນຳ ປູໄປນຳ. ແນວນັ້ນແຫຼະ ກໍເບິ່ງເດ້ ນັກຊ່າງເຈົ້າເບິ່ງຄວາມຕ່າງ ກໍບໍ່ເຫັນຮຸ່ງ. ຂອງເຂົາຈັກອັນລະ ຄືວ່າຫຼາຍຢູ່. ໄປ ເຮົາກໍໄປສົ່ງດີກວ່າ ສົ່ງ ມັນບໍ່ມີຂອງ ແລ່ນໃສ່ໄຟເຮົາ ໃສ່ຄ້ອນເຮົາສີ່ອັນໄປໃສເບິດເວີຍ. ແລະ ສີ່ອັນກໍຊອກຕິ ມາໝູ່. ໂທ້ ພີ່ນ້ອງເອີຍ ພາມາເບິ່ງມຸມໄກພີ່ນ້ອງ. ຖືວ່າໂອເຄ ໂໝດເຮືອນ ມຸງໄດ້ແລ້ວດ້ານໜຶ່ງ ດ້ານສົ່ງອອກໜ້າທາງພີ່ນ້ອງ ຖືວ່າງາມ. ເຄເນາະພີ່ນ້ອງ ດຽວອັບເດດໃຫ້ເບິ່ງອີກ ມຸ່ງໄປທີລະຂັ້ນຕອນ ຂັ້ນຕອນ. ເປັນເຮືອນເກົ່າຂອງເພິ່ນພີ່ນ້ອງ ເຮືອນທີ່ເພິ່ນຢູ່ປັດຈຸບັນ ເຮືອນຫຼັງນີ້ໂຊມແຮງແລ້ວ ເຮືອນເກົ່າເພິ່ນກໍໄດ້ລຸຫົວເບິດ ເຮືອນເກົ່າເພິ່ນ. ມໍຊິໄດ້ຢູ່ເຮືອນໃໝ່ແລ້ວພີ່ນ້ອງເອີຍ. ກິນເຫຼົ້າບໍ່ມີຍອມ ເຊົ້າມາແສງນອນແລ້ວບໍ່? ມາຕໍ່ພີ່ນ້ອງ ບັດນີ້ຮອບແລງ ມຸງຫຼັງຄາພີ່ນ້ອງ ດຽວບໍ່ໃຫ້ກວ້າງຫຼາຍ ບໍ່ຂະໜາດຈະມາ ໄດ້ສອງດ້ານແລ້ວ ມຸກນ້ອຍ ແຕ່ຕອກຄວາມຫຼາຍແລ້ວມັນຊິເອົາຍາກໄດ໋ ຕອກຊຳພໍດີເຈົ້າກໍວາງ ບັງໂພດໄດ໋ເວີຍ. ຕິດຫາງລິນພີ່ນ້ອງເອີຍ ຕິດນີ້ແລ້ວກໍຊິມຸງ ມຸງໄປເລີຍບາດນີ້. ກະນາຍຊາວ ຕອກເລີຍໂລດນະ ບໍ່ໄດ້ຕອກຈັກທີໄດ໋ນີ້. ໂອ້ ມັນບໍ່ແໜ້ນ ເວລາຂ້ອຍເຮັດວຽກກາງຄືນນີ້ມັນຍາກໄດ໋ ເຮັດດີໆໄດ໋ ຫວັງແສງແສກ. ບໍ່ແມ່ນເຂົາເວົ້າຈັກ. ເປັນນະເດ້ ໂຕໃດມັນບໍ່ນັ້ນກໍຕອກກາງແລ້ວ. ປາດຊ່ຳນີ້ນະພໍ່ ປາດຊ່ຳນີ້ ບໍ່ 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 ນີ້ ນີ້ເບິ່ງຂ້ອຍເວົ້ານີ້ ປາດຊ່ຳນີ້ ແລ້ວກໍເຮົາເຈາະເຂົ້າເບິ່ງນີ້ ມັນບໍ່ດີເບິ່ງນີ້ຕ່ຳມັນ ກົບແປ້ນບາດນີ້ພີ່ນ້ອງ ບາດນີ້ ໂອ້ຍ ຕົວນີ້ໃສ່ລາຄາ ໂອ້ ກົບ ກົບ ຕອກ ຕອກໄປເລີຍພີ່ນ້ອງເອີຍ ເຮັດແລ້ວໄປເລີຍ. ແນວໃດຕອກຄືວ່າກົດຕະຫຼອດໄປ ມັນເປັນເອງມັນ. ແນວນັ້ນແມ່ ຕອກຕະປູ ໂອ້ຍ. ມຸງຄັນໄດຄັນນີ້ພີ່ນ້ອງເອີຍ. ກ່ອນຕີໂຕໃດຈະມັກຖືກມື ກໍໃຊ້ໂລດ ບໍ່ຖືກມືນະທໍລະມານເຮັດວຽກ. ຄືເມຍນະ ຄັນເມຍບໍ່ງາມມັນບໍ່ໄດ້ ຄັນເມຍງາມແນ່. ມຸກເສົາໂຊຂ້າງໜ້າໂຕນີ້. ເອົາແຕ່ນີ້ມື້ແລກນີ້ໄດ້ຊ່ຳນີ້ກໍເອົາ. ໂອເຄ ບາດນີ້ພີ່ນ້ອງເອີຍ ມຸງໄດ້ສອງດ້ານເນາະມື້ນີ້. ຄາບແລງໄດ້ເຮັດແຕ່ຫາງລິນກັບກົບແປ້ນພື້ນພີ່ນ້ອງເອີຍ. ແຕ່ວ່າມື້ອື່ນພຸ້ນແຫຼະຊິສືບຕໍ່ ມື້ອື່ນມຸງອາດຈະແລ້ວເລີຍພີ່ນ້ອງ ບໍ່ແລ້ວກໍໜ້ອຍໜຶ່ງແຫຼະ ຊິບໍ່ແລ້ວແຕ່ລົບແລ້ວມື້ອື່ນ. 543 703 743. ມື້ອື່ນອີກພີ່ນ້ອງເອີຍ ຊິເລີ່ມງານຕໍ່. ສ້າງຍັງຕິດຫາງລິນຍັງເບື້ອງດຽວ ສອງເບື້ອງນັ້ນກໍຈະແລ້ວເນາະ ຈະເລີ່ມມຸງມື້ອື່ນພີ່ນ້ອງເອີຍ. ເຮືອນນ້ອງໃໝ່ ມໍຊິແລ້ວແລ້ວ ຕັດຫຼັງຄາພີ່ນ້ອງເອີຍ ແຕ່ມຸງຢ່າງດຽວ. ກັບຕີນບັນໄດພີ່ນ້ອງ. ຖັງດິນບໍ່ພໍເດີ ໄປຊື້ໃໝ່. ຈຸດນັ້ນແຫຼະ ຈຸດພວກນັ້ນແຫຼະລູກເອີຍ. ຢອກພໍ່ເຖົ້າ. ໂອເຄພີ່ນ້ອງ ຄລິບນີ້ກໍຈົບພຽງເທົ່ານີ້ເນາະ. ໄວ້ເບິ່ງມື້ອື່ນອາດຈະແລ້ວມຸງຫຼັງຄາ. ຄລິບນີ້ບາຍບາຍພີ່ນ້ອງ ໄວ້ພົບຄລິບໜ້າ ອັບເດດໃຫ້ເບິ່ງໃໝ່ມື້ອື່ນ. ໂອເຄ ບາດນີ້.